ຈາກຄະດີສະເທືອນຂວັນທີ່ຜ່ານມາ ກໍຄືບ່າວຕ້ອມ ເຊິ່ງເປັນຄົນລາວ ຂ້າຫັນສົບແຟນສາວຕົນເອງ ເຊິ່ງເປັນຄົນລາວດ້ວຍກັນ ຢູ່ທີ່ປະເທດໄທ. ຫຼາຍໆຄົນກໍຖາມວ່າ, ຫຼາຍໆຄົນກໍສົງໄສວ່າ ໃນກໍລະນີນີ້ນີ້ ຊິຕິດຄຸກຢູ່ໃສ? ຢູ່ປະເທດໄທ ຫຼື ຢູ່ປະເທດລາວ? ຕຳຫຼວດໄທຊິສົ່ງບ່າວຕ້ອມນີ້ເຂົ້າໄປຕິດຄຸກຢູ່ລາວບໍ່? ອັນນີ້ຕາມກົດໝາຍຂອງປະເທດໄທແລ້ວນະ, ບຸກຄົນໃດກໍຕາມ, ບໍ່ວ່າຊິເປັນຄົນຕ່າງດ້າວຕ່າງຊາດກໍຕາມ, ຖ້າເຮັດຜິດກົດໝາຍຢູ່ໃນປະເທດໄທນີ້ ຕ້ອງຕິດຄຸກຢູ່ປະເທດໄທເດີທຸກຄົນ. ຫຼັງຈາກຕິດຄຸກຢູ່ປະເທດໄທຄົບກຳນົດແລ້ວ, ເຈົ້າໜ້າທີ່ຢູ່ຝັ່ງໄທນີ້ຈຶ່ງໄດ້ເນລະເທດບຸກຄົນຄົນນັ້ນອອກຈາກປະເທດໄທ ແລະ ນອກຈາກນັ້ນກະແບລັກລິດບຸກຄົນຄົນນັ້ນ ບໍ່ໃຫ້ເຂົ້າປະເທດໄທໄດ້ອີກເລີຍຕະຫຼອດຊີວິດ. ອັນນີ້ຄືຂັ້ນຕອນກົດໝາຍຂອງປະເທດໄທ. ໃນກໍລະນີທີ່ວ່າສົ່ງຜູ້ຮ້າຍຂ້າມແດນເດ້ ກໍຄືບຸກຄົນຄົນນັ້ນນີ້ໄປທຳຜິດຢູ່ປະເທດອື່ນ, ໄປທຳຜິດຢູ່ປະເທດອື່ນແລ້ວຫຼົບໜີເຂົ້າມາປະເທດໄທ ແລ້ວເຈົ້າໜ້າທີ່ຝັ່ງໄທນີ້ໄດ້ຈັບໂຕເອົາ. ໃນກໍລະນີນີ້ນີ້ຈຶ່ງຮ້ອງວ່າສົ່ງຜູ້ຮ້າຍຂ້າມແດນສົ່ງກັບ. ໃນກໍລະນີທີ່ບ່າວຕ້ອມຂ້າຫັນສົບແຟນສາວຂອງຕົນເອງນີ້ນະ, ບ່າວຕ້ອມນີ້ຊິຕິດຄຸກຢູ່ປະເທດໄທເລີຍເດີທຸກຄົນ, ຕາມກົດໝາຍຂອງປະເທດໄທ. ບັດທີນີ້ໃນກໍລະນີທີ່ບ່າວຕ້ອມນີ້ຂ້າຫັນສົບແຟນສາວນີ້ ຊິຕິດຄຸກຢູ່ປະເທດໄທຈັກປີ? ຕາມກົດໝາຍຂອງປະເທດໄທນີ້ນະ, ຄະດີຂ້າຫັນສົບນີ້ຖືວ່າເປັນຄະດີອຸກຊະກັນ, ມີບົດລົງໂທດສູງສຸດຕາມປະມວນກົດໝາຍອາຍາຂອງປະເທດໄທເດີທຸກຄົນ. ກໍຄືເວົ້າງ່າຍໆ ຄືຄະດີຂອງບ່າວຕ້ອມນີ້ນະ ຈະຕິດຄຸກຕັ້ງແຕ່ 15 ປີຂຶ້ນໄປ, 15 ປີ ຫຼືວ່າ 20 ປີ ຫຼືວ່າຕະຫຼອດຊີວິດ ຫຼືຮ້າຍແຮງຈົນເຖິງຂັ້ນປະຫານຊີວິດເລີຍ. ແຕ່ທັງນີ້ທັງນັ້ນກໍຂຶ້ນກັບການໃຫ້ປາກຄຳຂອງບ່າວຕ້ອມວ່າ ເປັນຫຍັງລາວຈຶ່ງຂ້າ, ເຈດຕະນາໃນການຂ້າ, ຂ້າຍ້ອນຫຍັງ, ຍ້ອນຫຍັງ, ຂຶ້ນກັບການໃຫ້ປາກຄຳຂອງລາວຕໍ່ເຈົ້າໜ້າທີ່ຕຳຫຼວດ ຫຼືວ່າຕໍ່ເຈົ້າໜ້າທີ່ສານ. ຖ້າການໃຫ້ປາກຄຳຂອງລາວມີປະໂຫຍດຕໍ່ຮູບຄະດີ ກໍຫຼັງຈາກທີ່ຕິດຄຸກປະຫານຊີວິດ ກໍລົດໂທດມາໃຫ້ຕະຫຼອດຊີວິດ. ຫຼັງຈາກຄະດີທີ່ຕິດຄຸກຕະຫຼອດຊີວິດ ກໍລົດໂທດມາໃຫ້ 50 ປີແບບນີ້ນະ. ຫຼັງຈາກຕິດຄຸກ 50 ປີ ກໍລົດໂທດມາໃຫ້ 20 ປີແບບນີ້ນະ. ນອກຈາກນັ້ນ ໃນຂະນະທີ່ບ່າວຕ້ອມຢູ່ໃນເຮືອນຈຳນີ້ ທຸກໆປີນີ້ ຖ້າແມ່ນບ່າວຕ້ອມນີ້ປະພຶດດີ ເປັນນັກໂທດທີ່ດີນີ້ ແຕ່ລະປີນີ້ ຊິມີອະໄພຍະໂທດ ຊິລົດໂທດໃຫ້ອີກແຕ່ລະປີນະ. ເພາະສະນັ້ນ ເບິ່ງກັນຕໍ່ໄປວ່າບ່າວຕ້ອມນີ້ຊິຕິດຄະດີຫຍັງ ຕິດໂທດຫຍັງ. ແຕ່ວ່າຢ່າງໜ້ອຍນີ້ຕ້ອງ 15 ປີຂຶ້ນໄປແລ້ວທຸກຄົນ. ເພາະສະນັ້ນ ກໍເລື່ອງລາວຕົວນີ້ກໍເປັນອຸທາຫອນໃຫ້ທຸກຄົນມີສະຕິຢັ້ງຄິດເດີທຸກຄົນເດີ, ບໍ່ໃຫ້ອາລົມນີ້ພາ, ບໍ່ໃຫ້ອາລົມພາໄປ, ໃຫ້ມີສະຕິຢັ້ງຄິດກ່ອນຊິເຮັດ ກ່ອນຊິທຳ ກ່ອນຊິຕັດສິນໃຈເຮັດຫຍັງລົງໄປ ກໍໃຫ້ນັບ 1 ເຖິງ 10 ກ່ອນທຸກຄົນ. ເພາະວ່າເລື່ອງບາງເລື່ອງນີ້ມັນພາດຂຶ້ນມາແລ້ວນີ້ ເຮັດໃຫ້ຊີວິດຂອງເຮົານີ້ປ່ຽນແປງໄປເລີຍ. ຄືຕົວຢ່າງທີ່ບ່າວຕ້ອມນີ້ນະ ເບິດອະນາຄົດເລີຍທຸກຄົນ. ສົມມຸດຕິດຄຸກ 15 ປີ 20 ປີໄປກໍເບິດແລ້ວອະນາຄົດນະ ຊີວິດນະ ເກີດມາຊາດໜຶ່ງເພື່ອຊິເກີດມາໄດ້ເນາະທຸກຄົນເນາະ. ອັນນີ້ກໍເປັນກຳລັງໃຈໃຫ້ທຸກຄົນເດີ ທີ່ໃຊ້ຊີວິດຢູ່ກໍສູ້ໆຕໍ່ໄປ.